ວິທີການເຂົ້າສຶກສາໃນກຸ່ມມີດຕິ້ງແບບງ່າຍໆ. ກ່ອນອື່ນໃຫ້ທຸກຄົນດາວໂຫຼດແອັບ Google Meet ນີ້ກ່ອນ ຢູ່ໃນ Play Store ຫຼື App Store ກໍໄດ້. ເມື່ອດາວໂຫຼດສຳເລັດແລ້ວ ເຮົາກໍສາມາດຄລິກເຂົ້າໄປເບິ່ງກ່ອນກໍໄດ້. ໂອເຄ ແອັບຕົວນີ້ເນາະ ເຮົາສາມາດເຂົ້າສຶກສາໃນກຸ່ມມີດຕິ້ງ ໃນກຸ່ມ Messenger ກໍໄດ້ ຫຼືວ່າ WhatsApp ກໍໄດ້ ທີ່ວ່າມີການແຊມີດຕິ້ງມາ. ອັນນີ້ຈະຕົວຢ່າງທາງ Messenger ກຸ່ມ IBC Community ເມື່ອມີການສອນແບບນີ້ ເຮົາສາມາດເຂົ້າໄປສຶກສາໄດ້ເລີຍ. ອັນນີ້ເທຣດເດີບຸນ ທີ່ວ່າໄດ້ມາແຊຄວາມຮູ້ຕົວນີ້ ເຮົາສາມາດຄລິກເຂົ້າໄປແບບງ່າຍໆເລີຍ. ຄລິກເຂົ້າໄປ ໂອເຄ ແລ້ວກະປິດກ້ອງ ປິດໄມ ແລ້ວກະເຂົ້າຮ່ວມໄດ້ເລີຍ. ໃສ່ຊື່ແບບໃດກໍໄດ້ເນາະ ໃສ່ຊື່ແບບໃດກໍໄດ້ ເຂົ້າຮ່ວມ. ສຳລັບແບບທີສອງ ກໍຄືການເອົາລະຫັດມາປ້ອນໃສ່ການທີ່ປະຊຸມນີ້. ຖ້າເຮົາຄລິກເຂົ້າແລ້ວບໍ່ໄດ້ເນາະ ເຮົາຄັດລອກເອົາລະຫັດຂອງມີດຕິ້ງເນາະ ເຮົາຄັດລອກເອົາລະຫັດຂອງມີດຕິ້ງ ຄັດລອກເອົາກ່ອນເນາະ. ໂອເຄ ຄັດລອກເອົາ ຄັດລອກເອົາ ແລ້ວກໍມາວາງໃສ່ໃນປ້ອນທີ່ຫ້ອງປະຊຸມນີ້. ໂອເຄ ວາງໃສ່ເລີຍ ແນ່ ໄດ້ແລ້ວເນາະ. ລະຫັດຂອງມັນແມ່ນຈະຕັ້ງແຕ່ວອນ WPT-EYVW-GSP ນີ້ໄປເນາະ ລະຫັດຂອງມັນ ຄືມີ .com ແລ້ວກໍຂີດເນາະ. ໂອເຄ ເມື່ອວາງແລ້ວ ເຮົາກໍກົດຖັດໄປເລີຍ ກໍກົດປິດໄມ ປິດສຽງ ເຂົ້າຮ່ວມຄືເກົ່າ. ຕັ້ງຊື່ແບບໃດກໍໄດ້ ປັບ. ອັນນີ້ກໍຄືການເຂົ້າມີດຕິ້ງແບບງ່າຍໆເນາະ ການເຂົ້າມີດຕິ້ງແບບງ່າຍໆ. ທຸກຄົນກໍເອົາໄປລອງເຮັດໄປເບິ່ງເນາະ ຖ້າວ່າບໍ່ເຂົ້າໃຈກໍສາມາດຄອມເມັນສອບຖາມໄດ້ເດີ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.